ດຽວນີ້ນີ້ລາຄາເນາະ ຈາກທີ່ວ່າຂຶ້ນໄປ 78,500 ເນາະ ຕອນນີ້ນີ້ລົງມາຢູ່ທີ່ 77 ເນາະ ແລ້ວກໍຕາມແນວໂນ້ມກະຄ່ອນຂ້າງວ່າເລີ່ມມີການທຳການຊື້ແດ່ແລ້ວເນາະ. ສັງເກດເນາະ ໃນຈຸດນີ້ນີ້ກໍຄືຈະແບບໂອກາດເຂົ້າຊື້ໃຫ້ກັບເຮົາລະເນາະ ຖ້າວ່າເຮົາເຂົ້າຊ່ອງສັ້ນເນາະ. ແນ່ນອນເນາະ ການເກັບກຳໄລແບບໃຫ້ໄດ້ໄວເນາະພວກເຈົ້າເນາະ ກໍຄືພະຍາຍາມຫຼິ້ນຊ່ອງສັ້ນໃຫ້ຫຼາຍທີ່ສຸດເນາະ ບໍ່ຕ້ອງຢູ່ດົນ. ດຽວຈຳເບິ່ງອໍເດີໜ້າເນາະ ອໍເດີນີ້ນີ້ລາຄາຄ່ອນຂ້າງວ່າຂຶ້ນໄປສູງແດ່ແລ້ວເນາະ ເຮົາຈະລໍກອບນີ້ເນາະ ລໍກອບນີ້ ກອບລາຄາ 77,639 ເນາະ ເພາະວ່າຈາກໃນສ່ວນຂອງລາຄານີ້ເນາະ ຈາກອະດີດກ່ອນໜ້າກໍຄືວ່າເປັນຈຸດທີ່ທຳການຊື້ເລີຍເນາະ ແລ້ວກໍໃນສ່ວນຂອງແນວໂນ້ມຕະຫຼາດໃນຊ່ວງນີ້ກໍຄືວ່າ ຈະຖ້າທຽບໃສ່ພາບລວມທີ່ແບບວ່າພາຍໃນອາທິດໜຶ່ງເນາະ ກໍຈະຢູ່ໃນສ່ວນຂອງລາຄາກາງໆຢູ່ກໍແມ່ນ ແຕ່ວ່າໂດຍໃນລັກສະນະການເຂົ້າຫຼິ້ນຊ່ອງສັ້ນເນຍເນາະ ກໍຄືໃນໂຊນຊື້ເນຍຈະຫຼາຍເນາະ ກໍຄືວ່າໂອກາດທີ່ຈະຂາຍໃນຊ່ວງນີ້ນີ້ບໍ່ມີລະ ເພາະວ່າຫຍັງເນາະ ລາຄາມັນຫ່າງກັນພຽງແຕ່ພັນດຽວເນາະ ຫຼາຍໆຄົນຈະມາລໍຂາຍຢູ່ທີ່ 78 ນີ້ເນາະ. ດຽວເບິ່ງເນາະ ວ່າຊິຟ້າວຂຶ້ນໄປກ່ອນແທ້ ກັບມາກ່ອນໄດ້ບໍ່? ດຽວເຮົາຈະເນັ້ນເຂົ້າຈັກສອງອໍເດີເນາະ ສອງອໍເດີ ສາມອໍເດີ ເພາະວ່າໃນຊ່ວງນີ້ກໍຕະຫຼາດກໍຢູ່ໃນແນວໂນ້ມ ຢູ່ໃນຊ່ວງ ຖ້າເບິ່ງຕາມພາບລວມເນາະ ຢູ່ໃນຊ່ວງຂາລົງຢູ່ເນາະ ແຕ່ວ່າໃນກໍລະນີທີ່ເຮົາເຂົ້າເນາະ ເກັງກຳໄລໃນສ່ວນຂອງລາຄາເນຍ ກໍຄືມັນຈະເປັນໂອກາດເຂົ້າຊື້ໃຫ້ກັບເຮົາເນາະ ເພາະວ່າເຮົາຫຼິ້ນຊ່ອງສັ້ນກະຊື້ຢູ່ໃນຊ່ວງນີ້ ມາຂາຍໃນຊ່ວງນີ້ກະກຳໄລລະເນາະ. ດຽວລໍກ່ອນເນາະ ເລີ່ມລົງມາຢູ່ ມາຕາມແຜນຢູ່ເນາະ ຫວັງວ່າຈະບໍ່ໄດ້ລໍດົນ ເປັນກອບສັ້ນຢູ່ເນາະ ໃນຊ່ວງນີ້ພໍແຕ່ເຂົ້າ ມາ ດຽວມາເບິ່ງໃນສ່ວນຂອງລັກສະນະນີ້ເນາະ ຖືວ່າໃນກອບນີ້ກໍຖືເຮົາເຂົ້າມາກໍອາດຈະບໍ່ໄດ້ລໍດົນເລີຍເນາະ. ໂອເຄເນາະ ສຳລັບໃນຈັງຫວະນີ້ເນາະ ຄ່າລາຄາເນາະ ຫຼິ້ນຢູ່ໃນສ່ວນຂອງລາຄາ 77,634 ເນາະ ໃນຈັງຫວະນີ້ນີ້ວິນເຣດຢູ່ທີ່ 95 ອັບເລີຍເນາະ. ອໍເດີນີ້ເຮົາຈະຈັດຊື້ໄປຮອບໜຶ່ງເນາະ ໃນກອບນີ້ເນາະ ເປັນຫຍັງເນາະ ຄືວ່າບໍ່ເຕັມ 100% ເລີຍເນາະ ເພາະວ່າໃນສ່ວນນີ້ນີ້ລາຄາເນາະ ຄືທີ່ຂ້ອຍໄດ້ເວົ້າໄປເມື່ອກີ້ເນາະ ໂດຍພາບລວມຂອງຕະຫຼາດພາຍໃນອາທິດໜຶ່ງເນາະ ລາຄາມັນຈະຍັງຢູ່ກາງໆຢູ່ເນາະ. ແຕ່ວ່າໃນກໍລະນີທີ່ເຮົາຫຼິ້ນເນາະ ຫຼິ້ນຊ່ອງສັ້ນເນາະ ເຊັ່ນວ່າໃຊ້ທາມເຟຣມ 1 ນາທີ 5 ນາທີ 10 ນາທີເນາະ ສູງສຸດບໍ່ເກີນນີ້ເນາະ ໂຕນີ້ເນຍມັນຈະເປັນໂອກາດເຂົ້າຊື້ໃຫ້ກັບເຮົາເນາະ ເພາະວ່າຫຼາຍໆຄົນເນາະ ໃນສ່ວນໂຊນນີ້ກໍຈະເປັນຈຸດໂຊນທີ່ທຳການຊື້ເນຍຫຼາຍກ່ອນເນາະ. ອ້າວ ທັນບໍ່ ທັນບໍ່ ທັນບໍ່? ໂອເຄເນາະ ທັນຢູ່ເນາະ. ມາ ດຽວມາເບິ່ງໃນຮອບນີ້ນີ້ ເຮົາຈະບໍ່ຢູ່ດົນກັບຕະຫຼາດເນາະ. ໂອເຄເນາະ ໃນສ່ວນນີ້ກໍຖືວ່າຍັງເປັນກອບຊື້ຢູ່ເນາະ. ໃນສ່ວນນີ້ນີ້ ເຮົາຊິບໍລິຫານກຳໄລໄປເດີ້. ເວລາທີ່ທຸກຄົນເທຣດກໍຄືກັນເນາະ ຢາກໃຫ້ບໍລິຫານກຳໄລເນາະ. ໂອເຄທຸກຄົນເນາະ ໃນຈັງຫວະນີ້ເຮົາຈະຈັດຊື້ຮອບໜຶ່ງເດີ້ ຊື້ໄປຮອບໜຶ່ງເນາະ. ສຳລັບໃນສ່ວນນີ້ເປັນຫຍັງເນາະ ໃນຈັງຫວະນີ້ເຮົາຍັງຈຶ່ງຊື້ຢູ່ເນາະ ທັງໆທີ່ວ່າມັນກາຍກອບມາໄດ້ແລ້ວ ຄືໃນສ່ວນໂຊນນີ້ເນາະ ຕັ້ງແຕ່ຈາກອະດີດມາເນາະ ເສັ້ນສີຂຽວທີ່ຂ້ອຍໝາຍສອງຈຸດນີ້ ຈາກລາຄາ 77,639 ເນາະ ແລ້ວກໍ 77,581 ເນາະ ກໍຄືໃນສ່ວນນີ້ກໍຈະເປັນໃນກອບທີ່ທຳການເຂົ້າຊື້ໃນຈຳນວນຫຼາຍເລີຍເນາະ. ວັດຈາກໃສແດ່ເນາະ ກໍຄືວັດຈາກການປິດໂຕຂຶ້ນຂອງກຣາຟເລີຍເນາະ ເຮົາຈະເບິ່ງຈາກຈຸດໂຊນນີ້ເນາະ. ແລ້ວກໍເວລາທີ່ເຂົ້າເນາະ ຢາກໃຫ້ແມ່ນຢຳເນາະ ອັດຕາວິນເຣດສູງເນາະ ຂໍຢ້ຳໃຫ້ໜ້ອຍໜຶ່ງເນາະ ສຳລັບທີ່ເຮົາໃຊ້ເປັນທາມເຟຣມໃນຊ່ອງສັ້ນເນາະ ກໍຄືໃຫ້ເນັ້ນຈາກຈຸດໂຊນລາຄາແທ້ໆເນາະ ກໍຄ້າຍໆຄືທອງຄຳເນາະ ຍົກຕົວຢ່າງໃຫ້ເຂົ້າໃຈງ່າຍໆ ເຊັ່ນວ່າລາຄາຂອງທອງຄຳເນາະ ລາຄາຊື້ເປັນຫຼັກເນຍເນາະ ຢູ່ທີ່ 49 ລ້ານເນາະ ທີ່ວ່າຂຶ້ນໄປເຖິງ 55 ລ້ານຊີ້ນະ ເຮົາກໍລໍຊື້ຢູ່ໃນຊ່ວງລາຄາ 49 ລ້ານນັ້ນເລີຍ ເພາະວ່າຫຍັງເນາະ 49 ລ້ານນັ້ນມາຮອດໃນຈຸດໂຊນນັ້ນ ມັນຂຶ້ນຕໍ່ບໍ່ໄດ້ແລ້ວຊີ້ນະເນາະ. ໂອເຄເນາະ ຖືວ່າໃນຮອບ 10 ຫາ 20 ນາທີຂອງເຮົານີ້ເນາະ ຕອນນີ້ນີ້ເຮົາກຳໄລມາລ້ານໜຶ່ງແລ້ວເນາະ ໃນຕອນນີ້ ຖ້າທຽບໃສ່ກໍຄືການເຂົ້າເນາະ ທຽບໃສ່ການເຮັດຢ່າງອື່ນເນາະ ກໍຖືວ່າດີຫຼາຍເນາະ ສຳລັບຂ້ອຍເນາະ ກໍຖືວ່າດີຫຼາຍເນາະ ແບ່ງເວລາ ແລ້ວກໍມາເບິ່ງຕາມຖານລາຄາເນາະ ຈັບຈຸດເຂົ້າ 10 ຫາ 20 ນາທີເນາະ ກຳໄລກໍມາລະເນາະ. ເຂົ້າມາສອງອໍເດີແລ້ວເນາະ ໃຜທີ່ສອບຖາມມາເມື່ອກີ້. ໂອເຄເນາະ ດຽວເຮົາຈະມາເບິ່ງອໍເດີນີ້ເນາະ ແລ້ວກໍເຮົາກໍຈະຢຸດກັນເລີຍ ເພາະວ່າໃນຊ່ວງນີ້ນີ້ ຕາມຖານຂອງລາຄາເນາະ ກໍຍັງຢູ່ໃນກອບຢູ່ ແຄ່ວ່າ ໂອ້ ຫຼຸດໂຊນມາຊ້ຳເນາະ. ດຽວຫາກ່ອນ. ແລ້ວກໍເວລາທີ່ເຈົ້າເທຣດເນາະ ເທື່ອຮັກສາກຳໄລ ແລ້ວກໍເທື່ອທຳກຳໄລ ກະບໍ່ຢາກຈະໃຫ້ຢູ່ດົນໃນຕະຫຼາດເນາະ ຢາກຈະໃຫ້ເຊບໆເອົາເນາະ ເວລາທີ່ເຮົາເຂົ້າ ຫຼືວ່າເຈົ້າຈະເທຣດສະປອດກໍເຊັ່ນກັນເນາະ. ໃນຊ່ວງນີ້ນະ ຖ້າວ່າເຈົ້າບໍ່ຢູ່ດົນກັບຕະຫຼາດເນາະ ແລ້ວເຈົ້າອາໄສເຂົ້າຫຼາຍໆຮອບເອົາເນາະ ກໍຄືການທຳກຳໄລເນີ້ຍ ມັນຈະສູງເລີຍດະເນາະ ອັດຕາວິນເຣດມັນຈະສູງໃຫ້ກັບເຮົາເລີຍເນາະ. ພະຍາຍາມເນາະ ເນັ້ນເອົາເວລາທີ່ວ່າເຮົາເຂົ້າ. ເຫັນທີມງານວານນີ້ເນາະ ບາງຄົນມາຖອນຮອບລະ 200 ເນາະ ຮອບລະ 500 ໂອ້ ເຂົາເນັ້ນເອົາຫັ້ນນະ ແບບວ່າອໍເດີໜຶ່ງເນາະ ເຫັນເຂົາເຈີຈັງຫວະ ແລ້ວກໍແບບເຂົາບໍລິຫານເງິນທີ່ສູງແດ່ເນາະ ກຳໄລຮອບລະ 100 ຮອບລະ 200 ເນາະ. ມາ ອໍເດີນີ້ເນາະ ເຮົາຈະຈັດຊື້ຂຶ້ນຮອບໜຶ່ງເດີ ຖືວ່າຢູ່ໃນກອບຢູ່ເນາະ. ໂອ້ ຄືຟ້າວຂຶ້ນສູງແທ້ບາດນີ້. ໄດ້ຢູ່ເນາະ ໄດ້ຢູ່ເນາະ ຖືວ່າຍັງຢູ່ໃນກອບທີ່ເຮົາໝາຍໄວ້ຢູ່ເນາະ. ໃນສ່ວນນີ້ສຳຄັນເນາະ ເວລາທີ່ວ່າເຮົາເຂົ້າ ຫຼືວ່າຕາມຈຸດໂຊນຂອງຕະຫຼາດເນາະ. ກ່ອນອື່ນເນາະ ທັງໝົດທັງມວນເນາະ ຢາກສະຫຼຸບໃຫ້ກໍຄື ຢາກໃຫ້ເບິ່ງຕາມພາບລວມຂອງຕະຫຼາດກ່ອນເນາະ. ເມື່ອເຮົາເບິ່ງຕາມພາບລວມຂອງຕະຫຼາດກ່ອນແລ້ວເນາະ ເຮົາເຫັນວ່າຈຸດໂຊນຂອງຕະຫຼາດເນາະ ເບິ່ງວ່າຊິດັນທັນບໍ່ ຕາມກອບລະ ໄດ້ບໍ່? ບໍ່ໄດ້ຊະເນາະ ເອົາແຕ່ຂຶ້ນມາຕາມກອບໂຊນຂາຍນີ້ໜ້ອຍດຽວເນາະ. ຢາກໃຫ້ເບິ່ງພາບລວມຂອງຕະຫຼາດກ່ອນເນາະ ທັງໝົດທັງມວນ. ເມື່ອເຮົາໄປເບິ່ງຈາກພາບລວມຕະຫຼາດກ່ອນແລ້ວເນາະ ເຮົາມາເບິ່ງຈາກຈຸດໂຊນເນາະ ຈຸດໂຊນວ່າລາຄາທີ່ຫຼິ້ນນະປັດຈຸບັນເນີ້ຍ ຢູ່ໃນຊ່ອງໂຊນໃດເນາະ ທຳການຊື້ນີ້ຫຼາຍບໍ່ ຫຼືວ່າທຳການຂາຍນີ້ຫຼາຍບໍ່ເນາະ. ສະນັ້ນເນາະ ເວລາທີ່ວ່າເຮົາເຂົ້າ ເຮົາກໍມາໝາຍຈຸດ ແລ້ວກໍເນັ້ນເຂົ້າເນາະ ຄ້າຍໆຄືໃນລັກສະນະທີ່ເຮົາໄດ້ໝາຍນຳກັນນີ້ເນາະ ໃຫ້ລໍຈຸດເຂົ້າເນາະ. ແລ້ວກໍຄືອໍເດີເມື່ອກີ້ເນາະ ເປັນຫຍັງເນາະ ຈຶ່ງວ່າດັນລາຄາຂຶ້ນແລ້ວເນາະ ຈຶ່ງວ່າຍັງປິດໂຕລົງມາແດງເນາະ. ສັງເກດເບິ່ງໃນກອບນີ້ ນີ້ແຫຼະພວກເຈົ້າເນາະ ເປັນຫຍັງເນາະ ຂ້ອຍຈຶ່ງວ່າເວລາທີ່ເຂົ້າເທຣດເນາະ ຈຶ່ງວ່າບໍ່ຢາກໃຫ້ຢູ່ດົນເນາະ ຢາກໃຫ້ອາໄສແບບໃນຊ່ວງສັ້ນໆເອົາເນາະ ໃນກໍລະນີທີ່ເຮົາໃຊ້ທາມເຟຣມສັ້ນເນາະ ໂດຍສະເພາະທີ່ເຮົາໃຊ້ທາມເຟຣມ 1 ນາທີນີ້ເນາະ ຈຳເປັນທີ່ຈະຕ້ອງໄດ້ເບິ່ງໃຫ້ຄັກແນ່ເລີຍເນາະ. ສັງເກດເນາະ ໃນຈຸດໂຊນໃນຊ່ວງນີ້ເນາະ ເສັ້ນສີຟ້າທີ່ໝາຍໃນກອບອະດີດກ່ອນໜ້າ ສັງເກດເບິ່ງໄສ້ທຽນເກົ່າເນາະ ຂອງອະດີດກ່ອນໜ້າເນາະ ມັນຈະມີໃນສ່ວນເທຂາຍນຳເນາະ. ສະນັ້ນ ຖ້າວ່າຕະຫຼາດເລີ່ມປັບປ່ຽນຮູບແບບຕະຫຼາດໄປເນາະ ເຮົາກໍຕ້ອງມາເບິ່ງຖານຂອງເຮົາລະວ່າມັນໃກ້ກັນຫຼາຍບໍ່ ຖ້າວ່າໃກ້ກັນຫຼາຍ ເຮົາກໍຊະລໍໄວ້ເນາະ. ມາທຸກຄົນເນາະ ໃນສ່ວນນີ້ເນາະ ຈະເປັນອໍເດີຊ່ວງທ້າຍເນາະ ເຮົາຈະຈັດຊື້ໄປຮອບໜຶ່ງ ແລ້ວກໍຈະຢຸດເລີຍເນາະ ເພາະວ່າຕະຫຼາດຈະເລີ່ມຫຼິ້ນຢູ່ໃນຊ່ວງຂອງໄຊເວ ໃນຊ່ວງຂອງກອບສັ້ນໆລະເນາະ. ຖ້າວ່າເຮົາຢາກຈະໃຫ້ວິນເຣດທີ່ສູງອີກເນາະ ກໍຄືເຮົາຕ້ອງລໍໃຫ້ມັນຈຳຖານແທ້ໆເນາະ ໃຫ້ຈຳກອບແທ້ໆເນາະ. ແຕ່ວ່າໃນຊ່ວງນີ້ ຂ້ອຍຢາກອະທິບາຍເຖິງແນວທາງ ແລ້ວກໍວິທີການຈັດການຄວາມສ່ຽງແດ່ເນາະ ເພື່ອວ່າໃຫ້ໂຕເຈົ້າເນາະ ເວລາທີ່ເຂົ້າເນີ້ຍ ສາມາດຈັດການຄວາມສ່ຽງ ແລ້ວກໍສາມາດຮູ້ຈຸດເຂົ້າຈຸດອອກໃຫ້ກັນກັບຕົນເອງໄດ້ຢ່າງຊັດເຈນເນາະ. ບໍ່ວ່າເຈົ້າຈະເທຣດໃນຄູ່ເງິນໃດເນາະ ເຈົ້າກໍຍັງສາມາດໃຊ້ເທັກນິກເນີ້ຍເນາະ ເກັງກຳໄລໄດ້ແບບງ່າຍໆເລີຍເນາະ. ຄືຕົວຢ່າງວ່າໃນຊ່ວງຂອງ BTC ເນາະ ໃນປັດຈຸບັນນີ້ຕະຫຼາດເລີ່ມຫຼິ້ນຢູ່ໃນຊ່ວງຂອງໄຊເວສັ້ນໆລະ ເຈົ້າກໍສາມາດນຳເອົາເທັກນິກທີ່ເຮົາໃຊ້ນຳກັນເນີ້ຍເນາະ ມາເບິ່ງໃນກຣາຟອີເທີຣຽມເນາະ ຫຼືເວົ້າງ່າຍໆກໍຄື ໃນສ່ວນຄູ່ເງິນໃດງາມເນາະ ເຈົ້າກໍສາມາດໄປເຂົ້າຄູ່ເງິນນັ້ນສຸດເນາະ. ຖືວ່າຮອບນີ້ເນາະ ເຮົາວິນເຣດມາຢູ່ທີ່ 74.26 ເນາະ ກໍຖືວ່າຖືກກີບກະລ້ານປາຍເນາະ ລ້ານປາຍ ລ້ານຫ້າ ລ້ານຫົກເນາະ ກໍຖືວ່າໂອເຄຢູ່ເນາະ ສຳລັບຮອບນີ້ເນາະ. ອໍ ເນັດເລີ່ມຊ້າ. ຮອບນີ້ອາດຈະໄດ້ລ້ານປາຍເນາະ ຮອບໜ້າເຮົາເກັບອີກໄດ້ລ້ານປາຍ ມັນກໍເປັນ 2 ລ້ານ 3 ລ້ານໃຫ້ກັບເຮົາແລ້ວເດ້ເນາະ ທຸກຄົນເນາະ. ມີໃຜທີ່ວ່າໄດ້ສຶກສານຳບໍ່ເນາະ ຫຼືວ່າມີໃຜທີ່ໄດ້ລົງທຶນນຳເນາະ ຖ້າວ່າກຳໄລກໍຢາກໃຫ້ໄປຖອນເນາະ ຫຼືວ່າໃຜທີ່ສຶກສາເນາະ ຍັງບໍ່ເຂົ້າໃຈເທັກນິກ ກໍສາມາດຝຶກເດໂມເນາະ ຝຶກເດໂມ ແລ້ວກໍພະຍາຍາມເນາະ ປັບໃຊ້ຕາມນີ້ເນາະ ມັນຈະທຳກຳໄລໃຫ້ກັບເຈົ້າເນີ້ຍໄດ້ສູງເລີຍ ເພາະວ່າເຮົາໃຊ້ວິທີນີ້ນີ້ ເຮົາຮູ້ທີ່ມາທີ່ໄປຂອງການອອກ ແລ້ວກໍການເຂົ້າອໍເດີເນາະ. ເພາະວ່າຫຍັງເນາະ ໜຶ່ງ ບວກກັບສາເຫດເນາະ ເຮົາຈະຮູ້ເລີຍເນາະວ່າ ເປັນຫຍັງໃນຈຸດໂຊນນີ້ເຮົາຈຶ່ງຊື້ເນາະ. ເພາະວ່າຖ້າທຽບໃສ່ໃນການເບິ່ງຈາກອະດີດ ກໍຄືຖ້າທຽບໃສ່ເນາະ ໃນຄວາມເປັນຈິງ ມັນຈະເປັນຈຸດໂຊນການເຂົ້າເນາະ ຮ່ວມກັນກັບນັກລົງທຶນຫຼາຍໆຄົນເນາະ. ແລ້ວເວລາທີ່ເຮົາເຮັດພ້ອມຫຼາຍໆຄົນເນາະ ຄືຕົວຢ່າງລາຄາເນາະ ທີ່ວ່າຂຶ້ນຫຼືລົງ ຖ້າຫຼາຍໆຄົນຊື້ ລາຄາມັນຈະຂຶ້ນເນາະ, ຖ້າວ່າຫຼາຍໆຄົນຂາຍ ລາຄາມັນຈະລ່ວງເນາະ. ເຮົາກໍສາມາດທຽບກຣາຟເນາະ ຫຼືວ່າງ່າຍໆກໍຄືມາວິເຄາະໃສ່ໃນກຣາຟ ແລ້ວກໍສາມາດປັບໃຊ້ຕາມວິທີທີ່ວ່າເຮົາໄດ້ສຶກສານຳກັນນີ້ເລີຍເນາະ. ໂອເຄເນາະ ໃຜທີ່ວ່າມາບໍ່ທັນກໍໄວ້ພໍ້ກັນໃນຮອບຂອງຕອນແລງເນາະ. ໃຜທີ່ວ່າບວກເນາະ ໂອ້ 200,000 ປາຍເນາະ ກຳໄລລະຖອນແດ່ເດີເນາະ. ການຫາເງິນໃນທາງຄຣິບໂຕທຸກຄົນເນາະ ມັນດີ ມັນດີຫຼາຍເລີຍໄດ໋ ຂ້ອຍວ່າເນາະ. ເພາະວ່າຫຍັງເນາະ ເຮົາບໍ່ຈຳເປັນຕ້ອງມີຕົ້ນທຶນຫຼາຍເນາະ, ຄືຕົວຢ່າງວ່າເຮົາຈະໄປເຮັດຢ່າງອື່ນຫັ້ນນະ ມັນຕ້ອງໄດ້ໃຊ້ເປັນກ້ອນເນາະ. ເຮົາບໍ່ຈຳເປັນຕ້ອງທຶນຫຼາຍເລີຍເນາະ, ເຮົາພຽງແຕ່ອາໄສວິໄນເນາະ ຫຼືວ່າງ່າຍໆກໍຄືເຮົາສຶກສາເນາະ, ເຮົາສຶກສາແລ້ວເຮົາມາເນັ້ນຈັບຈັງຫວະ ຈັງຫວະຄືທີ່ເຮົາກຳລັງສຶກສານຳກັນນີ້ນະ ມັນທຳເງິນໄດ້ຫຼາຍເລີຍໄດ໋ເນາະ. ກໍຢາກໃຫ້ທຸກຄົນໄດ້ເນັ້ນໆນຳກັນເບິ່ງເນາະ. ໂອເຄທຸກຄົນເນາະ, ໃຜທີ່ວ່າບວກກະຖອນເນາະ, ໃຜທີ່ວ່າສຶກສາກະນຳໄປປັບໃຊ້ຕາມໄດ້ເນາະ. ດຽວໄວ້ຮອບຂອງຕອນແລງເນາະ, ດຽວໄວ້ເຈີກັນອີກຄັ້ງໜຶ່ງ. ຈັກໂມງອາຈານ? ໃນສ່ວນຂອງ 7 ໂມງຕອນແລງເດີ, ຂອງ 7 ໂມງຕອນແລງ. ໂດຍ ອາຈານ.